ຂ້ານ້ອຍແມ່ນນາງຮັງ ມາຈາກປະເທດຝຣັ່ງເສດ ກໍມີຄວາມປີຕິຍິນດີທີ່ວ່າທາງລັດຖະບານເຮົາໄດ້ເຊີນມາເພື່ອສະເຫຼີມສະຫຼອງວັນທຸງຊາດຂອງເພິ່ນ ຮູ້ສຶກປະທັບໃຈຫຼາຍທີ່ສຸດເລີຍ. ແລ້ວກໍທາງຄະນະຂອງເຮົາກໍໄດ້ພາມາຢ້ຽມຢາມທີ່ຖ້ຳປາເສື່ອມ ແລ້ວກໍເຂົ້າມາກໍ ໂອ້ ປະທັບໃຈຫຼາຍ ງາມ ງາມຫຼາຍ ແລ້ວກໍເປັນຖ້ຳທີ່ໃຫຍ່ທີ່ສຸດເລີຍ. ຂ້າພະເຈົ້ານີ້ດີໃຈທີ່ສຸດ ແລ້ວກໍຂໍເຊື້ອເຊີນພີ່ນ້ອງຊາວລາວທີ່ຢູ່ຕ່າງປະເທດເດີ ມາເຂົ້າຊົມຢ້ຽມຢາມ ແລ້ວກໍຄະນະຂອງເຮົານີ້ທີ່ວ່າຕ້ອນຮັບນີ້ກໍ ເພິ່ນກໍຕ້ອນຮັບດີທີ່ສຸດ ແລ້ວກໍເພິ່ນກໍຍິນດີຕ້ອນຮັບຄົນເຊື້ອຊາດລາວຈາກຕ່າງປະເທດເນາະ ແລ້ວກໍມີຄວາມປີຕິຍິນດີທີ່ສຸດເລີຍ ເພາະວ່າປະເທດລາວນີ້ກໍຈະເລີນຂຶ້ນກວ່າເກົ່າຫຼາຍ ມາແຕ່ລະຄັ້ງແຕ່ລະປີກໍຈະເລີນຂຶ້ນ ນັບມື້ຈະເລີນຂຶ້ນໄປເລື້ອຍໆຫັ້ນນະ ແລ້ວກໍມີຄວາມຮູ້ສຶກປະທັບໃຈທີ່ສຸດເລີຍ ແລ້ວກໍບ້ານເມືອງກໍຈະເລີນ ແລ້ວກໍແຕ່ກີ້ນີ້ກໍເວລາຊິໄປທ່າງ່ອນ ຫົນທາງກໍເປັນຂຸມເປັນບໍ່ ດຽວນີ້ກໍຫົນທາງປະເທດດີເບິດທຸກສິ່ງທຸກຢ່າງເລີຍ ກໍຂະຫຍາຍໄປເລື້ອຍໆ ແລ້ວກໍແທນທີ່ຊິເສັ້ນຫົນທາງຊິສອງເສັ້ນ ກໍຂະຫຍາຍເປັນສີ່ເສັ້ນຈັ່ງຊີ້ຫັ້ນນະ ແລ້ວກໍມີຮອດຫົນທາງ ໄທບ້ານເຮົາຕ່າງປະເທດເພິ່ນເອີ້ນວ່າໂອໂຕຮຸດ ຫຼືວ່າທາງດ່ວນຫັ້ນນະ ກໍ ໂອ້ຍ ໄປວຽງ ໄປຮອດໂພນໂຮງກໍພຽງແຕ່ 25 ຫຼື 30 ນາທີກໍໄປຮອດແລ້ວຫັ້ນນະ. ຂໍເຊີນຊວນພີ່ນ້ອງທາງເຮົາຫັ້ນນະ ມາຢ້ຽມຢາມເດີ ເພິ່ນກໍຕ້ອນຮັບດີ ດີໆ ແລ້ວກໍສິ່ງທີ່ວ່າເພິ່ນວ່າຕ້ອນຮັບບໍ່ດີນັ້ນ ອັນນີ້ບໍ່ແມ່ນຄວາມຈິງເດີ ຂໍຮັບປະກັນ.